ໃນທີ່ສຸດເຮົາກໍກັບມາຮອດ SVR High Solution ໂດຍທີ່ວ່າມາຮອດຄລິບນີ້ໂດຍແບບງົງໆ ແລະກໍບໍ່ເຂົ້າໃຈຫຍັງເລີຍ ທັງໆທີ່ຮຽນມາເປັນເດືອນໜຶ່ງ. ມື້ຄືນນີ້ກໍຊ້ອມມາເບິດຄືນລະ ມັນເປັນຈັ່ງໃດຄືບໍ່ເຂົ້າໃຈກ່ຽວກັບຄລິບນີ້ເນາະ. ແຕ່ກ່ອນຊິມາລົມນີ້ ເຮົາຕ້ອງໄປເວົ້າເຖິງພື້ນຖານຄວາມເປັນໄປມາຂອງມັນກ່ອນ. ເລື່ອນຂຶ້ນໄປທຳອິດກ່ອນເນາະ. ທຳອິດເຮົາຕ້ອງ import NumPy as NP, Matplotlib, SLP, Pandas ເຄື່ອງມືທີ່ເຮົາໃຊ້ເນາະ. Data Position ນີ້ເຮົາຕ້ອງໂຫຼດມັນມາກ່ອນເດີ. Position ມັນຢູ່ນີ້ ແລ້ວກໍໃສ່ sklearn ນີ້ໝາຍຄວາມວ່າ Scikit ເດີ ຕົວເຕັມບໍ່ແມ່ນ sklearn. ຢ່າໄປເວົ້າ sklearn ເຂົາຫົວຂວັນເຮົາເດ້. ເຮົາບໍ່ເຂົ້າໃຈຢູ່ ແຕ່ເຮົາກໍເລີ່ມຮູ້ລະ ເຮັດມາຫຼາຍຄລິບ ງົງເນາະ. ອັນນີ້ມັນ resolution ນີ້ເນາະ ມັນປະເມີນ ມັນກໍອອກມາ ມັນກໍຖືກເນາະ. Matplotlib ເປັນ blue ມັນ ເສັ້ນມັນຕັ້ງຂຶ້ນ. ຄັນເຮົາປັບຄ່າຄາດເຄື່ອນ ຄ່າ degree ມັນນີ້ເນາະ ມັນປ່ຽນໄປຕາມຕົວນີ້ເນາະ. ຕົວນີ້ເຮົາລອງປະເມີນຕົວ 6.5 ຕົວນີ້ເຮົາກໍເຂົ້າໃຈແລ້ວເນາະ. ຕົວນີ້ເຮົາກໍເຂົ້າໃຈເນາະ NP NumPy ເຮົາໃຊ້ເຄື່ອງມືຕົວນີ້. ແຕ່ອັນທີ່ເຮົາງົງກັນໝົດລະແມ່ນຕົວນີ້ ຕົວສຸດທ້າຍເນາະ SVR High Resolution. ເບິ່ງຈາກໂຄງສ້າງຄຳສັ່ງແລ້ວນີ້ ໃຊ້ NP Alang SCX Transformer Max 0.1 ເປັນຫຍັງຄືໄປໃສ່ 0.1? ໃສ່ 1 Range ເຮົາແມ່ນ 1 ເນາະ Platform SCX Yesterday Rate List ຕົວນີ້ Blue Transform Level Salary ນີ້ ປະເມີນອອກມາ ແລ້ວມັນເປັນແບບຊີ້ ເຮົາຮູ້ແລ້ວວ່າຄຳຕອບມັນນີ້ຕ້ອງຜິດ ແຕ່ເຮົາກໍງົງຄືກັນວ່າມັນຜິດດ້ວຍເຫດຜົນໃດ ດ້ວຍກົນໄກໃດ ແຕ່ກໍບໍ່ເຂົ້າໃຈ. ແຕ່ວ່າມັນກໍຈຳເປັນຈະຕ້ອງຮຽນເນາະ ແລ້ວເຮົາເດີນທາງມາເຖິງຂະໜາດນີ້ລະ ມັນຕ້ອງຮຽນໄປຢ່າງດຽວ. ແຕ່ກໍຂອບໃຈທີ່ເຮົາຕັ້ງໃຈ ແລ້ວກໍພະຍາຍາມ ແຕ່ກໍບໍ່ສົນໃຈເນາະ ກໍຄິດວ່າເຮົາຮຽນໄປຫຼາຍໆ ມັນຄືຊິເຂົ້າໃຈເອງ. ລາກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ບໍ່ຍອມແພ້.